ສະນັ້ນໃນການທີ່ເຮົາຈະບັນລຸເປົ້າໝາຍນະ ໃນຈຸດໃດຈຸດໜຶ່ງເນາະ ເຮົາຕ້ອງທຸ່ມເທກັບມັນ. ໂອເຄເນາະ ດຽວເວລາຢູ່ປະມານ 2 ນາທີເນາະ ກໍເລີ່ມໃນການວິເຄາະ ຫຼື ໃນການທີ່ເຮົາຈະບັນຍາຍການເທຣດຂອງເຮົາໃນມື້ນີ້. ມາເບິ່ງວ່າໃນການທີ່ເຮົາຂຶ້ນມາສອນເນາະ ຄົນໃດທີ່ໃຊ້ເນາະ ສຳລັບຄົນໃດທີ່ເຂົ້າມານີ້ເນາະ ໃຊ້ແລ້ວເນາະ ເຫັນຜົນເນາະ ສາມາດທີ່ຈະແທັກຂ້ອຍໄດ້ເນາະ ສາມາດທີ່ຈະແທັກຂ້ອຍໄປເບິ່ງໄດ້ ບໍ່ວ່າຈະຊ່ອງຕິກຕັອກ ຢູທູບເນາະ ຫຼື ເຟສບຸກເນາະ ສາມາດແທັກໄດ້. ດຽວຈະຂຶ້ນ ໂຕນີ້ຈະເປັນຊ່ອງເຟສບຸກຂອງຂ້ອຍເນາະ ແລະ ຊ່ອງຕິກຕັອກໂຕນີ້ເນາະ ໂຕນີ້ຈະເປັນຂອງຂ້ອຍ. ສຳລັບຄົນໃດທີ່ຮຽນມື້ນີ້ແລ້ວເນາະ ເບິ່ງມຸມມອງມື້ນີ້ເນາະ ແລ້ວໄປໃຊ້ມັນຕອບໂຈດ ສາມາດທີ່ຈະແທັກສອງແອັບນີ້ໄດ້ເນາະ ບໍ່ວ່າຈະຕິກຕັອກ ຫຼື ເຟສບຸກເນາະ ສາມາດແທັກຂ້ອຍໄດ້ ດຽວຂ້ອຍຈະໄປຣີໂພສໃຫ້ເນາະ ໃນມຸມມອງຂອງທຸກຄົນເນາະ ໃນການລົງທຶນຂອງຕົວເອງເນາະ ວ່າໃນການເຂົ້າມາຮຽນຮູ້ຈະປັບປ່ຽນບໍ່ເນາະ ຫຼື ຢາກຈະເໝືອນເດີມເນາະ ແນ່ນອນເນາະ. ໂອເຄ ຖືວ່າເຂົ້າຮອດເວລາຂອງເຮົາ ດຽວເຮົາຈະມາເລີ່ມນຳກັນເນາະ. ສະບາຍດີທຸກຄົນເນາະ ທຸກຄົນ 13 ຢູເຊີທີ່ຢູ່ນີ້ເນາະ. ຂ້ອຍຂໍແນະນຳຕົວເອງກ່ອນເນາະ ຂ້ອຍຊື່ອາເລັກເດີທຸກຄົນເດີ. ເປັນຄົນໜຶ່ງເນາະທີ່ເຂົ້າມາວົງການເທຣດນີ້ກະດົນພໍສົມຄວນເນາະ ແຕ່ບໍ່ແມ່ນທີ່ວ່າເກັ່ງເນາະ ແຕ່ກະພໍມີຄວາມຮູ້ໃນການທີ່ຈະແຊແບ່ງປັນໃຫ້ກັບທຸກຄົນເນີ້ຍໄດ້ເອົາໄປໃຊ້ເນາະ. ກະສາມາດທີ່ຈະເຂົ້າມາເທຣດແລ້ວສາມາດມີກຳໄລໄດ້ເນາະ ບໍ່ເຖິງຂັ້ນວ່າເກັ່ງເນາະ ແຕ່ໃນທີໜຶ່ງເນາະ ໃນການທີ່ເຮົາຈະມາລົງທຶນໃນທາງຂອງ Binary Option ເນາະ ຫຼື ການເທຣດນີ້ເນາະ ອັນດັບແລກເນາະ ເຮົາຕ້ອງຮຽນຮູ້ລະບົບພື້ນຖານຂອງມັນກ່ອນເນາະ ເຊິ່ງລະບົບພື້ນຖານນີ້ຈະເໝາະສຳລັບມືໃໝ່ ແລະກະຄົນທີ່ຢູ່ດົນເນາະ ແຕ່ບໍ່ມັກໃນການຮຽນຮູ້ພື້ນຖານຂອງມັນ. ສະນັ້ນ ຄົນໃດທີ່ເຂົ້າມາມື້ນີ້ເນາະ ໃຫ້ຈັບຈຸດໃຈຄວາມອັນດັບແລກເນາະ ເຮົາຈະໄປຂໍ້ທີໜຶ່ງກັນເລີຍ. ອັນດັບແລກກ່ອນທີ່ຈະເຂົ້າມາເນາະ ແນ່ນອນເນາະ mindset ໃນການລົງທຶນ ນີ້ເປັນຫົວຂໍ້ທີ່ສຳຄັນ ເຊິ່ງໂຕຂ້ອຍນີ້ໃຊ້ມາດົນເນາະ ເຊິ່ງເອົາຈຸດນີ້ບໍ່ວ່າຈະລົງທຶນໃນທິດທາງໃດເນາະ ບໍ່ວ່າໃນທຸລະກິດ ໃນການເທຣດ ໃນການເຮັດການຕະຫຼາດທຸກຢ່າງເນາະ ບໍ່ວ່າໃນຊີວິດຈິງເນາະ ຫຼື ທາງໂລກອອນລາຍໂຊຊຽວ ກະລ້ວນແລ້ວແຕ່ຕ້ອງມີ mindset ໃນການລົງທຶນຂອງຕົວເອງເນາະ. ແນ່ນອນ ຄຳວ່າ mindset ນີ້ຫຼາຍຄົນອາດຈະຍັງບໍ່ເຂົ້າໃຈເນາະ ຊຶ່ງມີຫຼາຍໆຄົນນີ້ອະທິບາຍກະຄ່ອນຂ້າງວ່າຈະບໍ່ຖືກເນາະ. Mindset ນີ້ເປັນສິ່ງໜຶ່ງເນາະ ທີ່ເຮົາໄດ້ເຮັດມັນໄປຢ່າງສະໝ່ຳສະເໝີເນາະ ແມ້ກະທັ່ງໃນມື້ທີ່ເຮົາບໍ່ຢາກຈະເຮັດມັນເລີຍກໍຕາມເນາະ. ຄືຢ່າງເຊັ່ນຕົວຢ່າງເນາະ ໃຫ້ທຸກຄົນເນີ້ຍຕື່ນທຸກໆມື້ ໂຕນີ້ຈະເປັນໃຫ້ມຸມມອງໃຫ້ທຸກຄົນເຫັນພາບໃນການທີ່ອະທິບາຍນີ້ເນາະ. ທຸກຄົນຢາກເຮັດໃຫ້ຕົວເອງເນີ້ຍເລິກເຊິ່ງກັບການຕື່ນປະມານ 8 ໂມງ ແລະ ວາງແຜນເນາະ 8 ໂມງຕື່ນນອນ, 12 ໂມງກິນເຂົ້າ ແລະ 22 ໂມງເຂົ້ານອນ. ຖ້າຫາກວ່າທຸກຄົນເຮັດແບບນີ້ສະໝ່ຳສະເໝີທຸກໆມື້ ຈົນກາຍເປັນນິໄສ, ໂຕນີ້ເຂົາຈຶ່ງເອີ້ນວ່າວິໄນ ຫຼື mindset ເນາະ. ເຊິ່ງໃນການທີ່ເຮົາຈະເຮັດແບບນີ້ໄດ້ mindset ໃນການລົງທຶນແນ່ນອນເນາະ ທຸກຄົນຕ້ອງໄດ້ຮຽນຮູ້ມັນກ່ອນເນາະ, ຮຽນຮູ້ຂັ້ນພື້ນຖານໃນການທຸກໆຢ່າງທີ່ຕົວເອງເຂົ້າມາສຶກສາຈຸດນັ້ນ ແລະ ຕ້ອງເຂົ້າໃຈ ແລະ ລົງເລິກກັບມັນຈິງໆ ລົງເລິກກັບມັນຈິງໆ ແລະ ເຂົ້າໃຈມັນຫຼາຍຂຶ້ນເນາະ. ບໍ່ວ່າຄົນອື່ນເນີ້ຍຈະເຫັນມຸມມອງແນວຄວາມຄິດຂອງເຮົາແບບໃດກໍຕາມ, ໂຕຂອງເຮົາເນາະ ຄື mindset ຂອງເຮົາ. ສະນັ້ນເຮົາເປັນຈຸດໜຶ່ງທີ່ຈະພາຕົວເອງເນີ້ຍສາມາດໄປບັນລຸເປົ້າໝາຍໃນທາງດ້ານການລົງທຶນເນາະ ໃນການໃຊ້ຊີວິດກໍເຊັ່ນດຽວກັນເນາະ. ໂຕນີ້ຈະເປັນ mindset ໃນການທີ່ເຮົາລົງທຶນທຸກໆຢ່າງ ຈະມີສິ່ງທີ່ຄຳວ່າສະໝ່ຳສະເໝີເນາະ ແລະ mindset ຂອງຜູ້ປະກອບການເນາະ ຫຼື ການທີ່ເຮົາຈະກ້າວເຂົ້າສູ່ຄົນທີ່ມີພາວະຜູ້ນຳເນາະ ຕ້ອງຄິດບວກ. ແນ່ນອນໃນການທີ່ເຮົາຈະເຂົ້າມາລົງທຶນເນາະ ຫຼື ເຂົ້າມາເຮັດທຸກຢ່າງ ເຮົາຕ້ອງຄິດບວກສະເໝີ. ຈຸດມຸ່ງໝາຍຂອງເຮົາຈຶ່ງຈະໄປຮອດເນາະ. ໂຕນີ້ຈະເປັນແນວຄວາມຄິດເນາະ ໃຫ້ກັບທຸກຄົນນີ້ເອົາໄປປັບໃຊ້ເບິ່ງ. ໃນການເທຣດກໍເຊັ່ນດຽວກັນເນາະ, ເ ເຮົາຕ້ອງຄິດວ່າໃນການທີ່ເຮົາມີແຜນ ມີລະບົບ ເຮົາເຮັດໄປຕາມນັ້ນແບບສະໝ່ຳສະເໝີເນາະ. ໃນມື້ທີ່ເຮົາຜິດພາດ ເຮົາກໍແຄ່ຍອມຮັບ ແລະ ມາປັບປຸງປ່ຽນແປງເນາະ. ຕົວນີ້ຈະເປັນຈຸດທີ່ເຮົາຈະສາມາດທີ່ຈະບັນລຸເປົ້າໝາຍ ຫຼື ໄປຮອດຈຸດທີ່ຕົວເອງຕັ້ງໄວ້ເນາະ. ໂອເຄ ດຽວຂໍອະນຸຍາດປິດໄມເດີ. ດຽວມາເບິ່ງຂໍ້ທີສອງ ຕົວນີ້ຈະເປັນໃນເລື່ອງຂອງການເທຣດເນາະ. ສຳລັບຫົວຂໍ້ທີສອງເນາະ ຈະເປັນໃນເລື່ອງຂອງການເທຣດ ໃນເລື່ອງຂອງການ money management ເນາະ. ຕົວນີ້ຈະເປັນໃນເລື່ອງຂອງການ money management ກໍຄືບໍລິຫານຈັດການເງິນທຶນຂອງຕົວເອງເນາະ. ໃນການທີ່ເຮົາຈະເຂົ້າມາເທຣດ ຕົວນີ້ຈະເປັນລົງເລິກໃນກັບການເທຣດໂດຍສະເພາະເນາະ. ໃນການທີ່ເຮົາຈະເຂົ້າມາເທຣດ ຫຼື ໃນການທີ່ເຮົາຈະມາລົງທຶນ ແນ່ນອນເນາະ ເຮົາມີເມັດເງິນທີ່ວ່າດີ ເຮົາຕ້ອງບວກກັບການ money management ໃຫ້ຕົວເອງມັນດີພ້ອມ ໂອກາດທຳກຳໄລຂອງເຮົາຈຶ່ງຈະສູງຂຶ້ນເນາະ. ຕົວນີ້ຈະເປັນຂໍ້ດີສຳລັບການທີ່ເຮົາມີການ money management ຫຼື ເອີ້ນວ່າການຈັດການບໍລິຫານເງິນທຶນຂອງຕົວເອງ. ໃນງົບປະມານມື້ນີ້ນີ້ ຂໍຍົກຕົວຢ່າງມາຢູ່ທີ່ຫ້າຕົວຢ່າງເນາະ ໃນການທີ່ບໍລິຫານ ຫຼື money management ໃຫ້ກັບທຸກຄົນເນາະ. ກໍຄືອັນດັບແລກ 10 ຫຼຽນ 10 USDT ເນຍ ໃນການທີ່ເຮົາຈະອອກຫຼອດ ຫຼື ໃນການທີ່ເຮົາຈະເທຣດ ອໍເດີແລກເນຍ ເຮົາຕ້ອງໄປໜຶ່ງຫຼຽນເນາະ ຄືເຮົາຈະເກັບກຳໄລພຽງສູນຈຸດປາຍຂອງມັນ ເພື່ອທີ່ຈະໃຫ້ມັນເຕີບໂຕ ໃນການທີ່ເຮົາມີ 10 ຫຼຽນ ໃນໜຶ່ງມື້ແນ່ນອນເຮົາຈະເກັບປະມານສອງຫຼຽນເນາະ ໃນການເກັບກຳໄລຂອງເຮົາ ຫຼື ສາມຫຼຽນສູງສຸດເນາະ. ຕົວນີ້ຈະເປັນທີ່ເຮັດໃຫ້ເຮົາຈະຢູ່ລອດໃນຕະຫຼາດໄດ້. ແລ້ວເມື່ອກໍລະນີໃນການທີ່ເຮົາພາດໜຶ່ງຫຼຽນປຶບ ເຮົາຈະໄປສອງຫຼຽນ ເຮົາຈະໄປຢູ່ທີ່ສອງຫຼຽນ ຕົວນີ້ 1.5 ເນາະ. ພາດໜຶ່ງຫຼຽນປຶບ ໄປ 1.5 ໃນອໍເດີທີສອງ ຫຼື ໄມ້ທີສອງ. ແລ້ວກໍລະນີທີ່ຍັງພາດໄມ້ທີສອງປຶບ ໄມ້ທີສາມນີ້ ແນ່ນອນເຮົາຈະໄດ້ໄປສາມຫຼຽນ ສາມຫຼຽນ. ຖ້າກໍລະນີອີກ ເຮົາຍັງພາດອີກຢູ່ທີ່ອໍເດີທີສາມນີ້ ແນ່ນອນເຮົາຈະໄດ້ໄປ all in ກໍຄືເຫຼືອຢູ່ 4.5 ເຮົາຈະໄດ້ໄປ 4.5 ນີ້. ຕົວນີ້ຈະເປັນວິທີການ money management ໃນງົບ 10 ຫຼຽນຕົວນີ້ເນາະ ໃຫ້ກັບທຸກຄົນເນາະ ໃນງົບ 10 ຫຼຽນ. ວິທີການວາງແຜນ ແລະ ວິທີການ money management ຕົ້ນທຶນງົບປະມານຂອງຕົວເອງ. ແລ້ວໂຕທີສອງກໍຄື 26 ດອນ ຫຼື 26 USDT ເນາະ. ອໍເດີແລກ ເຮົາຈະໄປໜຶ່ງຫຼຽນຄືເກົ່າ ສຳລັບເມັດເງິນທີ່ຢູ່ໃນຂັ້ນຕ່ຳ 20 ຫຼຽນເນາະ ຈະບໍ່ຄູນຂຶ້ນໄປຫຼາຍໃນການອອກອໍເດີ ຫຼື ອອກຫຼອດຂອງເຮົາ ເພາະມັນເຮັດໃຫ້ໂອກາດການເສຍຂອງເຮົານີ້ສູງຂຶ້ນ ຖ້າວ່າເຮົາອອກຫຼາຍເກີນໄປເນາະ. ແລ້ວໂຕທີສອງ ຫາກກໍລະນີພາດອີກໄປສາມຫຼຽນ ກໍຄືຈາກຈຸດນີ້ເລີຍ ປ່ຽນເລີຍເນາະ ປ່ຽນຈາກຈຸດທີ່ເຮົາໄປ 1.5 ຈາກຈຸດນີ້ ເຮົາຈະມາປ່ຽນມາເປັນສາມເນາະ ຂ້າມຈາກໄມ້ທີສອງຂອງ 10 ຫຼຽນນີ້ໄປ ວາງງົບຂອງເຮົາເພີ່ມຂຶ້ນມາຢູ່ 16 ຫຼຽນເນາະ. ກໍລະນີທີ່ຍັງພາດອີກ ແນ່ນອນຈະໄປເຈັດ ກໍຄືເຮົາເອົາຕົວນີ້ມາບວກກັນ ໜຶ່ງບວກສາມນີ້ເປັນສີ່ ສີ່ແລ້ວເຮົາໄປເຈັດ ສະແດງວ່າກຳໄລທີ່ເຮົາຈະໄດ້ຄືສອງຈ້ຳປາຍເນາະ. ເອົາສາມຫຼຽນໄປເທຣດສ້າງກຳໄລ ແລ້ວເອົາສີ່ຫຼຽນທີ່ເຮົາເສຍໄປເທຣດເພື່ອເກັບກັບມາເນາະ. ຕົວນີ້ຈະເປັນຂໍ້ດີຂອງເຮົາເນາະ. ແລ້ວຖ້າກໍລະນີທີ່ຍັງພາດອີກ ໄມ້ທີສາມປຶບ ເຈັດຫຼຽນໄປ 15 ຫຼຽນ ຕົວນີ້ຈະເປັນໄມ້ທີ່ມັນເບິດໃນງົບ 26 ຫຼຽນນີ້ແລ້ວ. ກໍລະນີທີ່ມັນວິນ ໂອເຄ ກັບມາເຮົາຈະມີກຳໄລຢູ່ທີ່ໜຶ່ງຫຼຽນ. ຕົວນີ້ຈະເປັນຂໍ້ດີໃນການ money management ຂອງເຮົາ ໃນງົບ 50 ຫຼຽນ ໂຕທີສາມຈະເປັນສອງ ໃນອໍເດີທີໜຶ່ງເນາະ ຈະປັບປ່ຽນຈາກຈຸດເກົ່ານີ້ແລ້ວເນາະ ເຮົາຈະປັບປ່ຽນຈາກຈຸດທີ່ມັນເປັນງົບ 20 ຫຼຽນເນາະ ງົບ 20 ຫຼຽນ ແລ້ວກະ 26 ຫຼຽນນີ້ ມັນຈະຂະຫຍັບຂຶ້ນໄປ ເພາະວ່າຕົວນີ້ເຮົາໄປສອງ ເຮົາຈະໄດ້ 1.95 ກຳໄລເນາະ. ຕົວນີ້ໃນງົບ 50 ແນ່ນອນຈະເກັບປະມານ 8 ຫາ 16 ຫຼຽນຕໍ່ມື້ເທົ່ານັ້ນ ບໍ່ຄວນເກັບຫຼາຍເນາະ. ໃນການທີ່ເຮົາກໍຄືໄປຕາມນີ້ ພາດສອງຄືໄປສີ່ ພາດສີ່ຄືໄປແປດ ຕົວນີ້ຈະເປັນແບບຄູນສອງ ເຮົາຈະຄູນສອງງົບທີ່ເຮົາເສຍໄປ ເສຍໄປ ຈົນກວ່າຈະ ະໄດ້ຮອດໄມ້ທີຫ້າ. ສຳລັບ 50 ຫຼຽນຈະໄດ້ຢູ່ຫ້າໄມ້ ຫຼື ຫ້າອໍເດີເນາະ. ແລ້ວສຳລັບງົບທີ່ 100 ຫຼຽນ ງົບທີສີ່ເນາະ 100 ຫຼຽນນີ້ ແນ່ນອນ ແຜນການຂອງເຮົາກໍຂະຫຍັບຂຶ້ນໄປອີກເນາະ ຂະຫຍັບຂຶ້ນໄປອີກ. ໂຕນີ້ກໍຂຶ້ນກັບມຸມມອງຂອງທຸກຄົນໄປນຳເນາະ. ຖ້າທຸກຄົນຄິດວ່າໃນການສັກເຊສເນາະ ໃນງົບການພອດທີ່ຕົວເອງອອກລັອດໃນງົບ 50 ຫຼຽນນີ້ ຈະມາໃຊ້ໃຫ້ກັບງົບ 100 ຫຼຽນນີ້ມັນຕອບໂຈດກ່ອນເນາະ ກໍທຸກຄົນສາມາດເອົາມາໃຊ້ກັບງົບ 100 ຫຼຽນນີ້ກໍໄດ້ເຊັ່ນດຽວກັນ ໃນການ money management ຫຼື ເດີນເງິນຂອງພອດ 50 ຫຼຽນທີ່ຕົວເອງເຮັດແລ້ວມັນສັກເຊສເນາະ ສາມາດເອົາມາໃຊ້. ຫຼືຄິດວ່າໃນການທີ່ເຮົາເທຣດໃນງົບ 50 ຫຼຽນ ວິທີການເດີນເງິນນີ້ມັນບໍ່ສັກເຊສແລ້ວ ປ່ຽນວິທີການຄືຕາມນີ້ເລີຍ. ອໍເດີແລກຈະຂະຫຍັບຂຶ້ນມາຈາກ 2 ເປັນ 3 ຫຼຽນເນາະ. ທັດ 3 ເຮົາຈະໄປ 5 ເພື່ອທີ່ຈະເອົາ 3 ຫຼຽນທີ່ເຮົາເສຍກັບມາ ແລ້ວ 2 ຫຼຽນຄືສ້າງກຳໄລ. ໂຕນີ້ຈະເປັນກໍລະນີທີ່ເຮົາວິນໃນອໍເດີ 5 ນີ້ ເຮົາຈະກັບມາມີກຳໄລຢູ່ 1.5. ໂຕນີ້ຈະເປັນຂໍ້ດີໃນການທີ່ເຮົາຂະຫຍັບເງິນຂອງເຮົາຂຶ້ນມາແຕ່ລະກ້າວ ຕາມເມັດເງິນຂອງພອດ. ຂ້ອຍຈຶ່ງຢ້ຳຢູ່ຕະຫຼອດໃນມີດຕິ້ງທີ່ຂ້ອຍນຳພາເທຣດເນາະ ທຸກຄົນຕ້ອງມອງເຫັນເຖິງພອດຂອງຕົວເອງກ່ອນເປັນອັນດັບແລກ ກ່ອນທີ່ຈະວິເຄາະອໍເດີໄປເນາະ. ຖ້າຫາກວ່າເຮົາມອງຂ້າມພອດຂອງຕົວເອງ ແລ້ວເບິ່ງວິທີການເດີນເງິນຂອງຄົນອື່ນ ແລ້ວເຮັດຕາມເນີ້ຍ ໂອກາດທີ່ເຮົາຈະເສຍເງິນກັບມາເຫຼືອ 0 ກີບ ຫຼື 0 ຫຼຽນນີ້ສູງ ສູງ. ໂຕນີ້ຂ້ອຍຈຶ່ງເນັ້ນຢ້ຳຢູ່ຕະຫຼອດ ບໍ່ວ່າຈະຂຶ້ນມາສອນ ຫຼື ໃນການແຊຄວາມຮູ້ ຂ້ອຍຈະເນັ້ນຢ້ຳໃນຈຸດນີ້ ເພາະມັນເປັນຈຸດໜຶ່ງທີ່ສຳຄັນ. ທຸກໆຄົນທີ່ເຂົ້າມາເທຣດ ຫຼື ເຂົ້າມາລົງທຶນ ລ້ວນແລ້ວແຕ່ບໍ່ຢາກເສຍເນາະ ແຕ່ກັບປະຕິເສດເນາະ ບໍ່ໄດ້ໃນການຂາດທຶນເນາະ ເພາະທຸກໆຄົນລ້ວນແລ້ວແຕ່ຕ້ອງພົບເຈີກັບການຂາດທຶນ ແລ້ວຈຸດນັ້ນຈະເປັນບັນຫາທີ່ເຮົາຈະແກ້ ແລ້ວເຮົາຈະເຮັດແບບໃດເພື່ອທີ່ຈະມາແກ້ຈຸດນັ້ນ? ນັ້ນຄືປະເດັນໃນການທີ່ເຮົາຈະມີແຜນການວາງແຜນແບບນີ້ ທຸກໆຄັ້ງກ່ອນເຂົ້າເທຣດ. ແລ້ວມາຍົກອີກຕົວຢ່າງສຸດທ້າຍຄືງົບ 500 ຫຼຽນເນາະ. ໂຕນີ້ກໍຈະໄດ້ຢູ່ ຂະຫຍັບຂຶ້ນມາຢູ່ທີ່ 5 ຫຼຽນໃນອໍເດີແລກ ພັດ 5 ໄປ 7 ເນາະ ກໍຄືຫຍັບໄປຕາມນີ້ເລີຍ. ຄົນໃດທີ່ບໍ່ເຂົ້າໃຈ ຫຼື ຂ້ອຍອະທິບາຍໄວໄປ ສາມາດທີ່ຈະແຄປຈໍໂຕນີ້ໄວ້ໄດ້ເນາະ ສຳລັບວິທີການ money management ຫຼື ບໍລິຫານຈັດການເງິນທຶນຂອງຕົວເອງເນາະ. ໂອເຄ ແລ້ວເຮົາໄປຕໍ່ເນາະ ຫົວຂໍ້ທີສາມ ຈຸດມຸມມອງໃນການເຂົ້າເທຣດ ຫຼື ການວິເຄາະອະນາຄົດຂອງຕະຫຼາດໃຫ້ມັນອອກ ວ່າເຮົາ ນະ ປັດຈຸບັນເນີ້ຍ ເຮົາຈະວິເຄາະແບບໃດໃຫ້ຕະຫຼາດເນີ້ຍ ມັນກົງກັບການວິເຄາະຂອງເຮົາ. ຈະກ້າວເຂົ້າສູ່ໜ້ານີ້ເນາະ. ແນ່ນອນ ອັນດັບແລກ ການຕີໂຄງສ້າງແບບນີ້ນີ້ ຫຼາຍຄົນອາດຍັງບໍ່ເປັນ ກໍຄືການຕີເທຣນລາຍເນາະ ຫຼື ການຕີເສັ້ນແນວຮັບແນວຕ້ານ. ການຕີເທຣນລາຍນີ້ເປັນອີກຈຸດໜຶ່ງທີ່ສຳຄັນໃຫ້ກັບຫຼາຍໆຄົນທີ່ຍັງຕີບໍ່ເປັນເນາະ. ເທຣດເດີບາງຄົນກໍເຊັ່ນດຽວກັນ ຍັງຕີບໍ່ເປັນເຊັ່ນດຽວກັນເນາະ ແຕ່ບໍ່ຢ້ຳວ່າຈະທຸກຄົນ ບາງຄົນກໍຕີເປັນເນາະ. ໃນການທີ່ເຮົາຈະຕີເທຣນລາຍໃຫ້ມັນຖືກຕ້ອງ ເຮົາຕ້ອງເບິ່ງຈຸດນີ້. ເມື່ອກໍລະນີທີ່ນີ້ເປັນຈຸດໜຶ່ງທີ່ຕະຫຼາດມີການເບຣກ ຫຼື ມີການຫຍໍ້ໃສ່ ຍົກໄຮໃນໂຊນນີ້ ແນ່ນອນ ອໍເດີຖັດໄປມັນຈະຍົກມາຈຸດນີ້ ມັນຈະຍົກຕ່ຳກວ່າໜ້າ ແລ້ວຈຸດທີສອງມັນຈະຕ່ຳລົງໄປອີກ. ເຮົາຈະຕີຈາກຈຸດດ້ານບົນນີ້ລົງມາແບບນີ້ ຕີໃຫ້ມັນເຂົ້າເສັ້ນ ໃຫ້ມັນເຂົ້າເສັ້ນໃນເນື້ອທຽນທີ່ຕະຫຼາດມີການຫຍໍ້ໃສ່ ຫຼື ກັບໂຕ ນະ ໃນປັດຈຸບັນນັ້ນໆ. ໂຕນີ້ຈະເປັນຈຸດທີ່ການຕີເທຣນລາຍເພື່ອມອງເຫັນໂອກາດທີ່ຕະຫຼາດຈະເຄື່ອນທີ່ໄປເນາະ. ໃນໂຕນີ້ຈະເປັນໃນການຕີເທຣນລາຍ ແລ້ວເຮົາຈະໄດ້ເຂົ້າໄປຮຽນໃນຕະຫຼາດຕົວຈິງອີກຄັ້ງໜຶ່ງເນາະ. ໂຕນີ້ຈະເປັນທິດສະດີຂອງມັນເນາະ. ແລ້ວໃນການແບບໃດທີ່ເຮົາຈະເຫັນວ່າມຸມມອງໃນການທີ່ເຮົາຈະສັງເກດອະນາຄົດຕະຫຼາດມັນຈະເຄື່ອນທີ່ໄປແບບນີ້ ເຮົາຕ້ອງຍ້ອນມາເບິ່ງອະດີດຂອງມັນ ນະ ໃນຈຸດນີ້ນຳ ແລ້ວໄປຍ້ອນເບິ່ງໃນອະດີດໂຊນໃກ້ໆອີກນຳເທື່ອໜຶ່ງ. ບໍ່ແມ່ນວ່າຈະເບິ່ງແຕ່ໂຊນນີ້ ເຮົາຕ້ອງຍ້ອນມາເບິ່ງໂຊນໃກ້ຂອງມັນລະດັບ 10 ປາຍຊົ່ວໂມງຂຶ້ນໄປ ແລ້ວມາເບິ່ງປັດຈຸບັນໂຊນນີ້ນຳ. ຈາກທີ່ເຮົາເບິ່ງໂຊນນີ້ແລ້ວເນາະ ເຫັນວ່າໂຊນທີ່ເຮົາເບິ່ງໃນອະດີດ ມັນບໍ່ມີຖານທີ່ຕະຫຼາດມັນຈະເຄື່ອນທີ່ລົງມາຕໍ່ໜ້າໃນຈຸດນີ້ໄດ້. ສະນັ້ນເຮົາຈະຕີເທຣນ ຫຼື ຕີເສັ້ນທີ່ຕະຫຼາດຈະເຄື່ອນທີ່ໄປ ກໍຄືຈຸດທີ່ມັນຂຶ້ນໄປຕາມຈຸດເກົ່ານີ້. ມັນຈະມີການຍົກໄຮໃນຈຸດເກົ່າຂອງມັນ ກໍຄືຈຸດນີ້ອີກ. ສະແດງວ່າຈຸດນີ້ມັນຈະບໍ່ເປັນຂາລົງ ຕະຫຼາດມັນກຳລັງປັບປ່ຽນເປັນໄຊເວເນາະ. ຕົວນີ້ຈະເປັນມຸມມອງໃນໄຊເວຂອງດ້ານທີ່ເປັນໂຊນເນາະ. ແລະ ອີກຢ່າງໜຶ່ງກໍຄືດ້ານລຸ່ມອີກ ການຕີເທຣນລາຍເນີ້ຍມີສອງຈຸດໃນການຕີເນາະ. ເຮົາຈະຕີໂຊນທີ່ມັນເປັນແນວຮັບ ແລະ ໂຊນທີ່ມັນເປັນແນວຕ້ານ ກໍຄືລາຄາທີ່ຂຶ້ນໄປຕຳຈຸດສູງສຸດ ແລະ ຕ່ຳສຸດຂອງມັນ. ເຮົາຈະຕີຈາກຈຸດນີ້ ຕົວນີ້ກໍລະນີຕະຫຼາດຂຶ້ນໄປຕ່ຳ ໂຊນນີ້ເຮົາຈະສາມາດຈະກົດຂາຍໄດ້. ແລ້ວອີກຢ່າງເຮົາຈະຕີອີກຖານນີ້ມາ ຫາກຕະຫຼາດນີ້ມັນລົງມາບໍ່ຮອດໂຊນນີ້ ຄືຢ່າງເຊັ່ນລູກສອນຂ້ອຍຊີ້ໄວ້ ຖ້າວ່າຕະຫຼາດມັນຂຶ້ນໄປຮອດຈຸດນີ້ປຶບ ມັນມີການຫຍໍ້ໄຊລົງມາ ແນ່ນອນອໍເດີທີ່ຖັດໄປ ຫຼື ອະນາຄົດເຮົາຈະຕາມລົງມາ ມັນມາແບບນີ້ ຈົນກວ່າມັນຈະລົງມາຕ່ຳໂຊນນີ້ໄດ້. ຫາກມັນຕ່ຳໂຊນນີ້ປຶບ ເຮົາຈະອອກຊື້ຂຶ້ນໄປຕໍ່. ຕົວນີ້ຈະເປັນການສັງເກດ ຫຼື ການຕີເທຣນລາຍໃຫ້ກັບມຸມມອງທຸກຄົນແບບຖືກຕ້ອງເນາະ. ຕົວນີ້ຈະເປັນຂໍ້ດີໃນການທີ່ເຮົາຈະສາມາດເຫັນອະນາຄົດຂອງຕະຫຼາດໄດ້ ແລະ ຫາຈຸດເຂົ້າໃຫ້ມັນເປັນເນາະ. ຕົວນີ້ຈະເປັນຈຸດໜຶ່ງທີ່ສຳຄັນອີກຢ່າງໜຶ່ງ. ດຽວເຮົາມາເບິ່ງຕໍ່ໂຕທີສີ່ ແລ້ວຈົບຕໍ່ທີສີ່ນີ້ ເຮົາຈະໄດ້ເຂົ້າໄປຕະຫຼາດຕົວຈິງ ແລ້ວເຮົາຈະໄປເບິ່ງມຸມມອງການຕີເນາະ ແນະນຳວິທີການຕີໃຫ້ກັບທຸກຄົນ. ຂ້ອຍເຊື່ອເລີຍໃນມີດຕິງເນີ້ຍ ຄົນສ່ວນຫຼາຍນີ້ຍັງຕີບໍ່ເປັນເນາະ ເພາະວ່າຄົນສ່ວນຫຼາຍໃນ ເຫັນນະປັດຈຸບັນນີ້ຈະເຫັນກໍຄືເທັກນິກ ເຂົ້າເທັກນິກຢ່າງດຽວເນາະ. ການຕີເທຣນລາຍນີ້ກໍເປັນອີກຈຸດໜຶ່ງທີ່ສຳຄັນໃນການຮັບມື ຫຼື ໃນການວິເຄາະທີ່ມັນຕອບໂຈດ. ຂ້ອຍເອງຈະໃຊ້ຫຼາຍວິທີການ ນະ ໃນໂຊນປັດຈຸບັນນັ້ນ ເຮົາບໍ່ສາມາດໃຊ້ເທັກນິກໄດ້ ເຮົາໃຊ້ວິທີການຕີເທຣນລາຍ ຫຼື ການໃສ່ແນວຮັບແນວຕ້ານເຂົ້າໄປເນາະ. ຄືຈຸດໃດທີ່ເຮົາເຂົ້າດ້ວຍແນວຮັບແນວຕ້ານບໍ່ໄດ້ ຄືເຮົາຈຶ່ງເອົາອິນດິເຄເຕີເຂົ້າມາ ແລ້ວເນັ້ນບໍ່ຄວນສຶກສາຫຼາຍອິນດິເຄເຕີ ເພາະມັນຈະເຮັດໃຫ້ເຮົາຜິດພາດຫຼາຍອີກເນາະ. ໂອເຄ ດຽວເຮົາມາເບິ່ງໜ້າທີສີ່ ໃນຫົວຂໍ້ທີສີ່ ຕົວນີ້ຈະເປັນມຸມມອງໃນການຕີອີກຢ່າງໜຶ່ງເນາະ ໃນການທີ່ເຮົາຈະເບິ່ງໂຊນທີ່ຕະຫຼາດທີ່ຈະເຄື່ອນທີ່ໃນທິດທາງຂອງຂາຂຶ້ນເນາະ. ຄືໃນຈຸດ A ນີ້ຈະເປັນຈຸດໂລທີໜຶ່ງທີ່ຕະຫຼາດມີການຍົກເນາະ ແລ້ວຈຸດ B ຈະເປັນຈຸດໄຮທີໜຶ່ງໃນການທີ່ຕະຫຼາດຂຶ້ນໄປມີສ່ວນຮ່ວມໃນຈຸດສູງສຸດ ແລ້ວຈຸດ C ຈະເປັນອີກຈຸດໜຶ່ງ ໂລສອງ. ເຫັນບໍ່ ໃນເທຣນຂາຂຶ້ນນີ້ ແນ່ນອນຕະຫຼາດມັນຈະຍົກສູງກ່ອນສະເໝີເນາະ ມັນຈະຍົກສູງແບບນີ້ກ່ອນສະເໝີ. ມັນຈະຂຶ້ນໄປແບບນີ້ ໃນການທີ່ເຮົາຈະສັງເກດເນາະ. ແລ້ວມຸມມອງໃນການເທຣດຂອງເຮົາ ເຮົາຈະເຂົ້າ ຄວນເຂົ້າໃນຈຸດໃດທີ່ມັນມີການສ້າງກຳໄລໄດ້ແທ້ ຄືຈະຄວນເຂົ້າໃນຈຸດທີ່ຕະຫຼາດມີການລົງມາຕ່ຳຕົວນີ້. ຕົວນີ້ຈະເປັນການຕີເທຣນລາຍໃນຕະຫຼາດຕົວຈິງທີ່ຂ້ອຍຕີມາເນາະ ແລ້ວເທຣດໄປນຳ. ຄືແນ່ນອນຈຸດນີ້ມັນເປັນຈຸດຮັບແລກທີ່ຕະຫຼາດມີການຍົກໂລ ແລ້ວແນ່ນອນໃນການຫາກວ່າອະນາຄົດຕະຫຼາດມີການລົງມາແລ້ວຍົກໂລອີກ ຈຸດທີສອງນີ້ເປັນຈຸດເກົ່າ ຄືຖານໃນອະດີດສ່ວນນີ້ ຈຸດ A ນີ້. ຈຸດ C ນີ້ແນ່ນອນທຸກຄົນບໍ່ຄວນທີ່ຈະອອກເຊວ ອອກບາຍທັນທີ. ຈຸດນີ້ຈະເປັນຈຸດທີ່ເຮົາສາມາດເກັບກຳໄລຈາກຕະຫຼາດໄດ້ ຫຼື ເກັບເງິນຈາກມັນໄດ້ເນາະ. ຕົວນີ້ຈະເປັນຫົວຂໍ້ອີກໜຶ່ງທີ່ໃຫ້ທຸກຄົນເຂົ້າໃຈໃນດ້ານນີ້ເນາະ. ແລະ ອີກຢ່າງໜຶ່ງ ເມື່ອຈຸດ C ນີ້ສຳເລັດໃນການທີ່ເຮົາເຂົ້າເທຣດ ຫຼື ສ້າງກຳໄລ ເຮົາຈະມາເບິ່ງຈຸດ D. ຈຸດ D ຈະເປັນຈຸດໜຶ່ງທີ່ສຳຄັນໃນການເຂົ້າເທຣດ ກໍຄືສ່ວນນີ້. ເຮົາຈະມາເບິ່ງສ່ວນນີ້ ຖ້າຫາກວ່າກໍລະນີທີ່ມັນເຂົ້າກັບຈຸດ B ນີ້ ແນ່ນອນເນາະ ເຮົາສາມາດທີ່ຈະອອກຂາຍໃນສ່ວນນີ້ເພື່ອທຳກຳໄລໄດ້. ເພື່ອເຂົ້າທຳກຳໄລໃນຈຸດນີ້ກໍຄືຈຸດເຊວ ໃນການເຂົ້າເທຣດ ຫຼື ທຳກຳໄລເດີທຸກຄົນເດີ ໃນສ່ວນນີ້. ແລ້ວອີກຈຸດ E ເນີ້ຍ ຈະເປັນອີກຈຸດໜຶ່ງທີ່ເຮົາສາມາດສ້າງກຳໄລອີກໂຊນໜຶ່ງ ກໍຄືຖານໃນອະດີດເນາະ. ຕົວນີ້ຈະເປັນຂໍ້ດີໃນການຕີເທຣນລາຍ ແລະ ການທີ່ເຮົາຈະເຫັນອະນາຄົດຕະຫຼາດໄດ້ເນາະ. ຊຶ່ງມື້ນີ້ກໍຍົກມາຢູ່ສີ່ຫົວຂໍ້ເນາະ. ອັນດັບແລກໃຫ້ທຸກຄົນຈົດຈຳໄວ້ເລີຍເນາະ mindset ໃນການລົງທຶນເນາະ. ອັນດັບສອງ ວິທີການວາງແຜນ money management ລະບົບການເທຣດຂອງຕົວເອງ. ອັນດັບສອງ ການຕີເທຣນລາຍລຶກເຂົ້າຈຸດຕະຫຼາດແບບອ່ານອະນາຄົດ ແລະ ໂຕທີສີ່ ຄືຈຸດເຂົ້າເທຣດເມື່ອລາຄາລົງມາຕ່ຳໂຊນທີ່ມັນເປັນໂລ ແລະ ໄຮ ໃນຈຸດທີ່ເຮົາຈະສາມາດເຫັນເງິນຈາກຕະຫຼາດໄດ້. ທີນີ້ຈະເປັນຈຸດທີ່ຂ້ອຍຢາກແນະນຳໃຫ້ທຸກຄົນເນີ້ຍໄປສຶກສາອີກໃຫ້ມັນແໜ້ນ. ສຳລັບຄົນໃດເນາະທີ່ຈະເຂົ້າມາສຶກສາເນາະ ຢາກເຂົ້າມາສຶກສາລົງເລິກກັບມັນໃນດ້ານນີ້ເນາະ ຫຼືໃນການໃຫ້ເຂົ້າໃຈລົງເລິກ ສາມາດສະແກນ QR ໂຕນີ້ໄດ້ ເພື່ອເຂົ້າຮ່ວມໃນການສຶກສາແບບເຕັມລະບົບເນາະ ກໍຄືໃນສາຍງານ. ໂຕນີ້ຈະເປັນຈຸດທີ່ຂ້ອຍຢາກໃຫ້ທຸກຄົນເນີ້ຍເຂົ້າມາລົງເລິກກັບມັນແທ້ໆເນາະ. ສາມາດທີ່ຈະສະແກນ ຫຼື ເອົາເບີຕິດຕໍ່ນີ້ໄປກໍໄດ້ ຫຼືຈະເອົາລະຫັດໂຕນີ້ໄປກໍໄດ້. ໂຕນີ້ຈະເປັນຈຸດທີ່ຂ້ອຍຢາກໃຫ້ທຸກຄົນເນີ້ຍສຶກສາໃຫ້ມັນຫຼາຍເນາະ ແບບຂັ້ນພື້ນຖານຂອງມັນ. ໂອເຄ ເມື່ອເຮົາຢູ່ໃນລະບົບນີ້ແລ້ວເນາະ ໃນຂັ້ນພື້ນຖານ ຫຼື ທິດສະດີ ເຮົາຈະມາຕໍ່ໃນຕະຫຼາດຕົວຈິງເນາະ ໃນການໃຊ້ຂອງມັນເນາະ ເບິ່ງວ່າທຸກຄົນນີ້ຈະເຂົ້າໃຈໃນມຸມມອງຈຸດນີ້ບໍ່ເນາະ. ຊຶ່ງສີ່ຫົວຂໍ້ນີ້ ຂ້ອຍຫວັງວ່າທຸກຄົນເນີ້ຍຈະເອົາໄປປັບໃຊ້ໃຫ້ມັນຕອບໂຈດຕົວເອງເນາະ. ໂອເຄ ດຽວເຮົາມາເບິ່ງໃນມຸມມອງຂອງຕະຫຼາດຕົວຈິງ ເພາະວ່າເຮົາຈະສາມາດເຫັນຈຸດເຂົ້າທີ່ມັນມີໂຊນທີ່ໄດ້ຮຽນໄປບໍ່ເນາະ ຫຼືໄດ້ເຂົ້າມາສຶກສາ ນະປັດຈຸບັນນີ້ບໍ່ເນາະ. ດຽວເຮົາໄປເບິ່ງໃນຕະຫຼາດຕົວຈິງນຳກັນເລີຍເນາະ. ໂອເຄເນາະ ດຽວຈະສະຫຼັບໄປທີ່ຕະຫຼາດເລີຍເນາະ. ໂອເຄ ກ້າວເຂົ້າສູ່ຕະຫຼາດ Binary Option ກໍຄືກະດານຂອງ BX Trade. ນະປັດຈຸບັນນີ້ຕະຫຼາດນີ້ມັນກຳລັງຍົກສູງຂຶ້ນເລື້ອຍໆເນາະ ສະແດງວ່າໂຊນນີ້ມັນພະຍາຍາມເປັນຂາຂຶ້ນ. ເຮົາຈະເບິ່ງແບບໃດວ່າມັນເປັນຂາຂຶ້ນ? ເຮົາຕ້ອງເບິ່ງຈາກຈຸດທີ່ມັນຍົກໂລຍົກໄຮແບບທີ່ຂ້ອຍໄດ້ບອກໄປ. ຈຸດນີ້ຈະເປັນຈຸດ A1 ຫຼືແທນໃຫ້ L ກໍໄດ້ ໂລ ໂລແທນໃຫ້ຕົວ L ກໍໄດ້ ແລ້ວຍົກໄຮກໍຄືຕົວ H ຈຸດນີ້. ເມື່ອຈຸດນີ້ຕ່ຳກວ່າຈຸດນີ້ ສະແດງວ່າຕະຫຼາດມັນກຳລັງປັບປ່ຽນເປັນຂາຂຶ້ນ ແລ້ວຈຸດນີ້ອີກມັນຍົກສູງກວ່າສອງຈຸດນີ້. ໃນການຕີເທຣນລາຍ ໃນການທີ່ເຮົາຈະເຂົ້າມາວິເຄາະຕະຫຼາດ ເຮົາຈະຕີແບບໃດ? ແນ່ນອນເຮົາຈະຫຍໍ້ກາບເຂົ້າມາ ຖ້າຫາກວ່າເຮົາຈະເທຣດໃນໂຊນນະປັດຈຸບັນນັ້ນ ເຮົາຈະເຂົ້າໄປຕີນະໃນໂຊນດ້ານລຸ່ມນີ້ ຄືນະໃນຈຸດເກົ່ານີ້ ແບບນີ້. ເຮົາຕ້ອງມາເບິ່ງໂຊນນີ້ໄປນຳ. ໂຊນທີ່ເຮົາຕີຕ້ອງເປັນໂຊນທີ່ຕະຫຼາດເນີ້ຍມີການພະຍາຍາມຂຶ້ນ ກໍຄືເນື້ອທຽນຂອງມັນ ຈຸດນີ້. ເມື່ອມັນລົງມາຮອດຈຸດນີ້ປຶບ ມັນຈະພະຍາຍາມທີ່ຈະຂຶ້ນໄປແນ່ນອນຕະຫຼາດເນາະ ມັນຈະພະຍາຍາມຂຶ້ນໄປຕໍ່ໄດ້. ໂຕນີ້ຈະເປັນການຕີອີກມຸມມອງໜຶ່ງໃຫ້ກັບທຸກຄົນນີ້ໄປສຶກສາເພີ່ມເຕີມ. ເຮົາສາມາດຕີຂຶ້ນແບບນີ້ໄດ້. ເຮົາຕ້ອງເບິ່ງນະໃນຈຸດເກົ່າຂອງມັນນີ້. ເຮົາຕ້ອງເບິ່ງນະໃນຈຸດເກົ່າ ແລະ ເບິ່ງໃນໄສ້ເນື້ອທຽນຂອງມັນນະ ໃນຈຸດນີ້ໄປນຳ. ໂຕນີ້ຈະເປັນວິທີການຕີອີກມຸມມອງໜຶ່ງໃຫ້ກັບທຸກຄົນເນີ້ຍເອົາໄປປັບໃຊ້ ໃນການທີ່ເຮົາຈະເຂົ້າເທຣດ. ອີກຢ່າງໜຶ່ງເນາະ ເຮົາຕ້ອງເບິ່ງໂຊນຕະຫຼາດອີກຄັ້ງ ຖ້າວ່າຈຸດນັ້ນມັນຍົກໂລໃນປະມານໃດຂອງທີ່ເຮົາຈະເທຣດ. ຄືນະໃນໂຊນນີ້ແນ່ນອນມັນລົງມາຮອດຈຸດນີ້ປຶບ ເຮົາກໍມາເບິ່ງອີກທີ ມັນຈະສາມາດຂຶ້ນໄປຕໍ່ເປັນຂຽວ ກໍຄືໂຊນນີ້ ມັນຈະເຂົ້າມາຮັບກັບໂຊນນີ້ເນາະ. ໂຕນີ້ຈະເປັນຈຸດທີ່ເຮົາສັງເກດແບບງ່າຍໆ ແບບງ່າຍໆເລີຍ ສາມາດຊື້ຂຶ້ນໄດ້ ແບບທີ່ຂ້ອຍໄດ້ບອກໄປນະໃນໂຊນນີ້ເນາະ. ເມື່ອເຮົາສັງເກດໂຊນນີ້ມັນລົງມາ ເຮົາຕ້ອງມາເບິ່ງໂຊນນີ້ໄປນຳ. ໂຕນີ້ຈະເປັນລະບົບການທີ່ເຮົາຈະເຂົ້າມາເທຣດເພື່ອສ້າງອະນາຄົດຂອງຕະຫຼາດໃຫ້ມັນໄດ້ແບບດີເນາະ ຫຼືການເຫັນຜົນກຳໄລໄດ້ແທ້ເນາະ. ການທີ່ເຮົາຈະເຂົ້າມາ ເຮົາຕ້ອງເລືອກເບິ່ງຕະຫຼາດທີ່ຈະເທຣດໄປນຳເນາະ ບໍ່ແມ່ນວ່າເຂົ້າສຸ່ມສີ່ສຸ່ມຫ້າເນາະ. ຄືນະປັດຈຸບັນນີ້ຕະຫຼາດນີ້ພະຍາຍາມເປັນຂາຂຶ້ນຢູ່ເນາະ. ແນ່ນອນເຮົາຈະຈັບຈຸດຕະຫຼາດກໍຄືຈຸດນີ້ ເຮົາ